ໄດ້ມາເພີ່ມອີກໂຕໜຶ່ງ. ເຮົາຈົກເອົາໃນຖ້ຳຫີນນະ. ທີມງານເຮົາມານະ ເຕັມຖົງເລີຍນະນີ້. ມີແຕ່ກົບລ້ວນໆເລີຍ. ປາໂທ້ ໝານຄັກອີກແລ້ວທີມງານເຮົາ. ຈົນຫຼັງຄົດຫຼັງກົງພານໃຫຍ່ເອີຍ. ເຕັມຕອງອີກແລ້ວຂ້ອຍ. ເອົາບໍ່ກົບ? ເອົາ. ວ້າຍ ນີ້ເດ້ ເອົາມາຝາກເດ້ ເຕັມຫຼັງຢູ່ນີ້. ໂອ້ ພັນເຫັນຜູ້ສາວໂຄດງາມເລີຍ. ວ້າຍ ຜົນງານຂອງໝູ່ເຮົາຄືນນີ້ນະ ໄດ້ປະມານ 80 ກວ່າໂຕນະ ຫຼືແປດ ມາຮອດທັບ ບໍ່ທັນໄດ້ພັກຜ່ອນພໍເທົ່າໃດຊ້ຳນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະບາຍດີຕອນກາງຄືນທຸກຄົນເອີຍ. ເພາະວ່າມື້ນີ້ທີມງານເຮົາກໍພາກັນອອກໄປຫາໄຕ່ກົບໄຕ່ອຶ່ງນະ. ເພາະວ່າມື້ເວັນນີ້ຝົນມັນກໍຕົກ ຕົກແຮງເຕີບເນາະ. ຊິພາກັນອອກໄຕ່ຕາແດ່ ແລ້ວກໍຫາຈັບກົບຈັບອຶ່ງ ໄດ້ຫຍັງແມ່ນເອົາຫັ້ນນະ. ຊິພາກັນອອກໄປໄຕ່ຕາຫາເບິ່ງອີຫອກອີເຫັນ ຫຼືວ່າພວກຫຼັກໜາມເນາະ ຕາມທາງນີ້ແຫຼະ. ສ່ວນຫຼັກໆກໍຄືທີມງານເຮົາຍ່າງກ່ອນນະ ເຮົາໄປຕາມຫຼັງນະ ທີມງານເຮົາເດີນໜ້າໄປກ່ອນນະ. ຄືເຮົາພາກັນອອກໄປໄຕ່ຕາໃນມື້ນີ້ກະໄປກັນປະມານຫ້າຄົນ ກະຊິມີເຮົາ ມີພານທອງ ແລ້ວກະຫົວໜ້າໃຫຍ່ ພານຕ້ອມກັບພານເປົານຳນະ. ເພາະວ່າສ່ວນພານແອກັບພານໃຫຍ່ເພິ່ນເມື່ອຍເນາະ ເພິ່ນກໍຂໍຕົວພັກຜ່ອນກ່ອນ. ຄືເຫັນນັ້ນແຫຼະ ພວກເຮົາກໍພາກັນອອກໄປຂົ້ວແມງກາກ ມື້ນີ້ກໍເບິດມື້ຈົນສິ້ນຄ່ຳ ເພື່ອໄດ້ມາຮອດທັບກໍປະມານ 2-3 ທຸ່ມ ເພື່ອໄດ້ປັ່ນກິນເຂົ້າກິນນ້ຳແລ້ວກໍຈົນເດິກຈົນດື່ນຫັ້ນແຫຼະ. ແຕ່ວ່າເຮົາກໍຢູ່ບໍ່ໄດ້ນະ ເພາະວ່າພວກເຮົາກໍຍັງບໍ່ທັນໄດ້ໝານຫຍັງມາກມາຍເນາະ. ກໍຊິພາກັນອອກໄປຫາຢູ່ຫາກິນຄືເກົ່າ. ບ້ານນີ້ກໍໄປເບິດມື້ ມື້ນີ້ກໍໄປເບິດມື້ ຄືນນີ້ກໍຄືຊິໄປເບິດຄືນອີກຫັ້ນແຫຼະ. ຄືເວົ້າແຫຼະ ທີມງານຄົນຫາກິນເຮົາ ເຂົ້າປ່າຍາມໃດ ຫຼືວ່າຂຶ້ນພູຍາມໃດນີ້ ຈັດໜັກຈັດເຕັມເບິດນະ. ໄປບໍ່ໄດ້ຢູ່ໄດ້ເຊົາ ເອົາຈົນມັນໝານພຸ້ນແຫຼະເນາະ. ໄປຈົນສຸດຂີດ ໝານບໍ່ໝານກະແມ່ນຢູ່ໃນຫັ້ນແຫຼະ. ເພາະວ່າຍັງອີກບໍ່ເກີນມື້ສອງມື້ກໍວ່າຊິກັບລົງເມືອບ້ານແຫຼະ. ໂອ້ ພໍເລີ່ມເດິກມາແລ້ວກໍໝອກລົງແລ້ວນະທຸກຄົນ. ໂອ້ ໝອກຂະໜົວເດ້ເນາະ ອາກາດກໍເຢັນນະ ໝອກກໍເລີ່ມລົງນະ. ຫຼືວ່າເປັນອາຍຝົນ ຫຼືວ່າຢາງຝົນບໍ່? ເພາະວ່າມື້ນີ້ຝົນກໍຕົກ ຖືວ່າກໍບໍ່ແຮງເຕີບນະ ເພາະວ່າແຂ້ງປຽກເດ້ເນາະ. ຕົກກໍປະມານຊົ່ວໂມງໜຶ່ງ ຊົ່ວໂມງກວ່າໆພຸ້ນເດ້ ເພື່ອເພິ່ນຊິເຊົາ. ນີ້ເຮົາກໍໃກ້ຮອດຫ້ວຍກະຕິນນະ ໄດ້ຍິນແຕ່ສຽງຂຽດນະ ຮ້ອງສະໜັ່ນແຖວລຸ່ມນີ້. ອຶ່ງກໍຖືວ່າກໍບໍ່ຄ່ອຍໄດ້ຍິນປານໃດເນາະ ມັນອາດຊິບໍ່ຄ່ອຍອອກນະ ເພາະວ່າຝົນມັນກໍບໍ່ທັນໄດ້ຕົກຫຼາຍເທື່ອນະ. ທີມງານເຮົາຄືຊິມຸ່ງໜ້າໄປກ່ອນ ຂ້າມຟາກຫ້ວຍໄປນຳ ແນມເຫັນແຕ່ໄຟຂະມຸມຂະມຸມຢູ່ເບື້ອງພຸ້ນ ຟາກຫ້ວຍ ແສງໄຟທີມງານເນາະ ເພິ່ນຍ່າງກ່ອນນະເນາະ. ໂອ້ ທີມງານນີ້ກໍໃຈຮ້ອນຂະໜາດນະ. ໂອ້ຍ ເຮົາລະຍ່າງຂາດ້ອຍຢູ່ນີ້ ຍັງປວດຂາຢູ່ ໄປໄວຂະໜາດພວກນີ້. ໂອ້ ຍ່າງນຳຈົນເມື່ອຍ ຫາວນີ້ຂະໜາດ. ໄດ້ຈັກໂຕລະ? ສົມມາກ່ອນ. ໂອ້ ໝານຢູ່ເນາະ. ຈັກແຕ້ມນະນີ້? ຫຶ? ສີ່ຫ້າໂຕແລ້ວເດ້. ສີ່ຫ້າໂຕແລ້ວບໍ່? ໃສ? ໂອ້ ໂຕຫຶກເຕີບເນາະ. ໂອ້ ຖືວ່າຫຶກເຕີບເດ້ນີ້ ມີແຕ່ກົບລ້ວນໆເນາະ. ອຶ່ງຍັງບໍ່ທັນໄດ້ເນາະ. ຂ້ອຍນັ້ນຍ່າງນຳໝູ່ເຈົ້າຈົນເມື່ອຍ. ໂອ້ຍ ຄິດວ່າໝູ່ໄປປ່ານະ ຍ່າງກ່ອນແຫຼະ. ໂອ້ ເຮົາກໍມາຮອດທີມງານແລ້ວນະ ກໍຄືພານທອງກັບຫົວໜ້າໃຫຍ່ເພິ່ນກໍແຍກໄປອີກທາງໜຶ່ງເນາະ. ມີແຕ່ເຮົາກັບພານເປົາ ແລ້ວກະພານຕ້ອມນະ ຊິໄປທາງນີ້ພຸ້ນແຫຼະ ຂຶ້ນທາງຖ້ຳຜີຫຼອກ ຫຼືວ່າທາງໂບກເຕີຍພຸ້ນເນາະ. ຈຸດນັດໝາຍກັນກະຢູ່ໂບກເຕີຍ ເພິ່ນວ່າໄປພໍ້ກັນຢູ່ພຸ້ນເນາະ ໄປພໍ້ກັນຢູ່ຈຸດນັ້ນອີກທີໜຶ່ງ. ໄຕ່ຕາໃນຄືນນີ້ກະຍັງບໍ່ຮູ້ວ່າຈັກຊິໝານບໍ່ໝານເນາະ ເພາະວ່າເບິ່ງສະພາບແລ້ວ ເພາະວ່າມັນເດືອນແຈ້ງນະ ຢ້ານວ່າພວກເນື້ອ ຫຼືວ່າອີຫອກອີເຫັນ ຢ້ານມັນບໍ່ອອກເນາະ. ມີແຕ່ວ່າຟັງໄປເບິ່ງເລື້ອຍໆ ໄປລຸ້ນນຳກັນເລື້ອຍໆທຸກຄົນ ບາງເທື່ອເຮົາໝານພຸ້ນແຫຼະ ຍາມໃດກໍຈັ່ງວ່າກັນເນາະ. ແຕ່ວ່າຈຸດປະສົງຫຼັກໆ ກໍວ່າຊິມາຈັບກົບຈັບອຶ່ງຫັ້ນແຫຼະ ແຕ່ວ່າເບິ່ງກໍມັນກໍບໍ່ຄ່ອຍອອກປານໃດເນາະ ເພາະວ່າຝົນມັນກໍຖືວ່າກໍແຮງສ່ຳໜຶ່ງນະ ແຕ່ວ່າມັນກໍເປັນຝົນໃໝ່ເນາະ ມັນບໍ່ມີນ້ຳຂັງນະ. ມັນກໍອາດຊິມີຢູ່ສ່ວນໜ້ອຍກົບທີ່ມັນອອກເນາະ ຫຼືວ່າອຶ່ງ. ໂອ້ ນົກໜູກໍຄືບໍ່ງ່ອຍວ່າແທ້ນີ້ ເປັນງ່າຍເປັນທຶບ ມັນໜ້າຊິນອນເນາະ. ໂອ້ ແມງເມົາເນາະ ອັນນີ້ຫຼາຍວ່າ ອອກເພິ່ນອອກຕິ ເພິ່ນຝົນຕົກ. ສຽງອຶ່ງອ່າງກໍຮ້ອງສະໜັ່ນເລີຍນະ ແຕ່ກໍບໍ່ຄ່ອຍເຫັນໂຕມັນເນາະ ເພາະວ່າມັນຮ້ອງ ບາງເທື່ອມັນຢູ່ໃນຫຼືພີນ ຫຼືຮ້ອງຢູ່ໃນຖ້ຳນະ ເພາະວ່ານ້ຳກໍບໍ່ທັນໄດ້ມີນະ ຄັນມັນມີນ້ຳຂັງເປັນບວກເປັນໜອງຫຍັງວ່າ ມັນອາດຊິມາລອຍ ຫຼືວ່າມັນຢູ່ໃນນ້ຳເນາະ ເຮົາກໍຍັງຊິມີໂອກາດໄດ້ຈັບໂຕມັນໄດ້. ແຕ່ນີ້ກໍຖືວ່າບໍ່ຄ່ອຍເຫັນມັນ ໄດ້ຍິນແຕ່ສຽງຮ້ອງສະໜັ່ນຢູ່ ຄືເວົ້າຫັ້ນແຫຼະ ມັນຮ້ອງຢູ່ໃນຖ້ຳໃນພຸ້ນ ເຮົາກໍບໍ່ສາມາດຊິເອົາມັນໄດ້. ເບິ່ງ ຊິໄປເບິ່ງແດ່ນີ້ ຄືມາຮ້ອງດີແທ້ ຈະມາສຽງສະໜັ່ນຢູ່ ວ່າຕິໄປແລ້ວກໍຊິມິດສຽງ. ເອົາ ຢູ່ໃສລະ ຄືບໍ່ເຫັນໂຕ? ມາໃກ້ແລ້ວກໍມິດສຽງຮ້ອງບາດນີ້. ນີ້ເຫັນແລ້ວໂຕໜຶ່ງ ໂຕໜຶ່ງນີ້ ໝຸ່ນລົງນີ້ ນີ້ໂຕນີ້ມຸດນ້ຳລົງນີ້ເນາະ ໂຕໜຶ່ງເນາະ ເບິ່ງ ຊິງົມເບິ່ງ ທັນຢູ່ບໍ່ນີ້? ໂອ້ຍ ຄືມາບໍ່ເຫັນນີ້ບາດ ນີ້ ນີ້ ທັນໂຕແລ້ວ ນີ້ ໂຕໜຶ່ງນະນີ້ ແຕ່ກໍໂຕບໍ່ໃຫຍ່ປານໃດເນາະ ເປັນອຶ່ງນ້ອຍນະ. ນີ້ ໂອ້ ອຶ່ງຢາ ນີ້ໂຕໜຶ່ງກໍມຸດລົງນີ້ເບິ່ງ ສອງບວກສອງໜອງສອງໂຕ ນີ້ ນີ້ທັນອີກແລ້ວໂຕໜຶ່ງ ໂຕນີ້ເປັນໂຕທີສອງນະ ຖືວ່າເຮົາໄດ້ສອງແຕ້ມເນາະນີ້ ສອງໜອງພໍດີສອງແຕ້ມເລີຍ. ໂອ້ ເກັບເລັກເກັບນ້ອຍໄປນີ້ແຫຼະ ເພາະວ່າມັນກໍຫາຍາກເນາະ ມັນກໍບໍ່ຄ່ອຍມີນະ ຄືເຫັນຫັ້ນແຫຼະ. ນີ້ສອງແຕ້ມ ເອົາມາຕື່ມໝູ່ມັນ ອຶບ ອ້າວ ລົງໄປ ໂອ້ ໄດ້ບໍ່ພໍ 10 ຫາຍາກເຕີບແລ້ວຄືນນີ້. ໂອ້ ທາງນັ້ນກໍສຽງກົບຮ້ອງນະ ແຕ່ວ່າໄປກໍບໍ່ໄດ້ ມັນຄືເກົ່າ ມັນດີໃນຖ້ຳໃນໂກນເນາະ ຫຼືວ່າໃນເຫງົ້າໄມ້ໃຫຍ່. ທາງນີ້ກໍທັງສຽງກົບສຽງອຶ່ງສະໜັ່ນຢູ່. ໂອ້ ຟັງສຽງຮ້ອງໝູ່ເພິ່ນນີ້ ເປັນຕາຄືຊິໄດ້ຫຼາຍ ມັນໄປຊະແທ້ລະ ໂຕໜຶ່ງກໍຍັງແທບບໍ່ໄດ້ເລີຍນະ ເພື່ອຊິໄດ້ແຕ່ລະໂຕສອງໂຕ ກໍຖືວ່າລຳບາກສົມຄວນເນາະ. ໂອ້ ພານຕ້ອມລົງໄປລຸ່ມ ຄືຊິມີຢູ່ເບື້ອງ ແຕ່ວ່າມັນເຫັນແສງໄຟເຮົາລົງໄປ ມັນກໍມິດສຽງຮ້ອງເນາະ. ແຕ່ວ່າຄັນເຮົາອອກຫ່າງແດ່ຈັກໜ້ອຍໜຶ່ງ ໂອ້ ສຽງຮ້ອງເພິ່ນສະໜັ່ນພັນພື້ນເລີຍນະ ຈົນບໍ່ໄດ້ຍິນຫູອອກຫູເຂົ້າບາງເທື່ອ. ໂອ້ ໃນໂບກເຕີຍນີ້ຂະໜາດເລີຍ ເຮົາມາຮອດໂບກເຕີຍແລ້ວບາດນີ້. ໂອ້ ສຽງຮ້ອງສະໜັ່ນ ໂອ້ ຜູ້ມີຢູ່ລຸ່ມ ແຕ່ບໍ່ຫຼາຍເນາະ ເຫັນນຳໂຕສອງໂຕນະ. ໂອ້ ທີມງານເຮົາລົງໄປເບື້ອງລຸ່ມ ສ່ວນເຮົາຊິຂຶ້ນເທິງ ຊິໄປລົງໜອງຕົວນະ ເພາະວ່າແບ່ງກັນລົງນະ ລົງເປັນຈຸດເປັນຈຸດເນາະ. ເພາະເຮົາມານີ້ກໍສາມຄົນ ແຕ່ບໍ່ຮູ້ວ່າພານທອງກັບຫົວໜ້າໃຫຍ່ເພິ່ນຊິໝານຫຼາຍປານໃດເນາະ. ໂອ້ ສຽງກົບຮ້ອງດີບາດນີ້ ສະໜັ່ນເລີຍ. ເບິ່ງ ຊິລົງໄປຫາມັນກ່ອນ ຄືຮ້ອງດີແຖວໆນີ້. ໂອ້ ກົບ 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 ທຸກຄົນ ໂອ້ ກົບຫຼາຍຢູ່ໃນນີ້. ໃສ່ແລ້ວໂຕໜຶ່ງ ໂອ້ ເຂົ້າຫຼືພີນນຳນະ. ໂອ້ ໂອ້ ມື່ນ ໂອ້ ຂາຈົນເດີດ ງານເຂົ້າ. ຂົ້າລະບາດນີ້. ເດີລະ ນີ້ໂດດລົງໜອງນີ້ແນ່. ໃສລະ? ໂອ້ ໂອ້ ໜອງສອດກັນບໍ່ດຽວນີ້. ໂອ້ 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 ລົງໄປລຸ່ມແລ້ວກົບຕົວນັ້ນ. ເບິ່ງ ຊິໄປນຳເອົາກົບຕົວນັ້ນກ່ອນ ຄັນຊິທັນມັນ. ໂອ້ຍ ນີ້ ທັນໂຕແລ້ວບາດນີ້. ໂຕນີ້ບໍ່ເຮັດເຮົາຈົນຂາບາດນີ້. ໂອ້ ນີ້ ກຳລັງໄດ້ກົບໂຕດຽວນະເຮົາ ຄືອື່ນກໍໄດ້ສອງໂຕແລ້ວເນາະ. ທີມງານເຮົາກໍພາກັນໄດ້ຜູ້ລະໂຕສອງໂຕຫັ້ນແຫຼະ ແຕ່ວ່າລວມໆກັນໄປກໍຄືຊິໄດ້ຫຼາຍເຕີບເດ້ ໄດ້ປະມານ 10 ປາຍໂຕລະ. ໂອ້ ຈົນເມື່ອຍນະ ເພື່ອຊິໄດ້ໂຕນີ້ ຂາຈົນຫວາດນະທຸກຄົນ ເລືອດສາເລືອດສາຍເລີຍ. ອ່ະ ພໍ້ອີກແລ້ວໂຕໜຶ່ງ. ໂອ້ ເຂົ້າໃນ ໂອ້ ສອງໂຕຢູ່ໃນ ສອງໂຕ. ໂອ້ ມັນມີດືບບະ. ອຶບ ໃສລະ? ນີ້ໄດ້ມາເພີ່ມອີກໂຕໜຶ່ງ. ເຮົາຈົກເອົາໃນຖ້ຳຫີນນະ ມັນໝຸ່ນເຂົ້າໄປເນາະ. ເປັນສອງແຕ້ມນະບັດນີ້ ກົບເຮົາ. ທີ່ຈິງມັນກໍສີ່ຫ້າໂຕພຸ້ນນະ ແຕ່ວ່າບໍ່ທັນມັນເນາະ ມັນກໍໄປໄວສົມຄວນນະນີ້. ຄະແນນໂຕນີ້ເຮົາຈົກເອົາທັນ ທັນຈົບເຈື່ອ ເກືອບມັນໄປ. ເມື່ອຍ. ເອົາ ພັນເປົາ ສອງແຕ້ມນີ້ ບໍ່ໄດ້ຕື່ມກັນ. ອຶບ ເອົາ ເກັບໄປ. ນີ້ ຍັງນະ ໃນໜອງໂຕນີ້ໂຕໜຶ່ງ ທີແລກເຮົາວ່າມັນໄປເບິດແລ້ວເນາະ ວ່າມັນໂຕນລົງນີ້ສາມໂຕນະ ເຮົາໄດ້ແຕ່ສອງໂຕ ເພາະວ່າມັນໄປເຂົ້າດືບຫີນໂຕໜຶ່ງ ເຮົາຂຸບເອົາໂຕໜຶ່ງ. ເບິ່ງ ຊິງົມຫາເບິ່ງອີກ ເຫັນມັນລອຍໄປລອຍມາຢູ່ຫັ້ນ. ອຶບ ໂອ້ ເອົາເລີຍ ເອົາເລີຍ ອຶບ ນີ້ທັນແລ້ວ ແຕ້ມທີສາມນະ ຂອງເຮົາເນາະ ສຳລັບຄືນນີ້. ນີ້ ອຶ່ງກໍໄດ້ສອງ ກົບນີ້ກຳລັງໄດ້ໂຕທີສາມນີ້. ເອົາ ພໍໄດ້ຕື່ມກັນອີກ ລວມໆກັນມັນກໍຊິຫຼາຍໄປເອງນີ້ເນາະ ໝ່ອງລະໂຕສອງສາມໂຕກໍດີ. ນີ້ ໄຄກວ່າບໍ່ງົມເບິ່ງເນາະ ໃນໜອງນີ້ ຖືວ່າງົມເບິ່ງກໍພໍ້ອີກໂຕໜຶ່ງຈົບເຈື່ອ. ນີ້ ພໍໄດ້ຕື່ມກັນ ແຕ່ວ່າກົບຊຸມນີ້ກໍຖືວ່າໂຕບໍ່ໃຫຍ່ນະ ເພາະວ່າມັນເປັນກົບຜູ້ເນາະ. ສ່ວນຫຼາຍເຮົາກໍຊິໄດ້ແຕ່ກົບຜູ້ນີ້ແຫຼະ ກົບແມ່ນີ້ຄືວ່າຍັງບໍ່ຄ່ອຍເຫັນນະ ມີກໍອາດຊິບໍ່ຫຼາຍເນາະ. ນີ້ໂຕທີສາມ ເອົາໄປລວມກັບໝູ່ມັນ. ນີ້ໝູ່ມັນໃນຂອງ. ໂອ້ ເບິ່ງ ຊິເຊັກເບິ່ງວ່າໄດ້ໜ້ອຍໄດ້ຫຼາຍປານໃດລະທີມງານເຮົາ. ນີ້ເອົາລົງໄປ. ໂອ້ ເບິ່ງ ກໍຊິໄດ້ຢູ່ລວມໆປະມານ 10 ປາຍໂຕເນາະ ທັງກົບທັງອຶ່ງ. ກໍຖືວ່າບໍ່ທັນຫຼາຍນະ ແຕ່ວ່າກໍພໍໄດ້ຢູ່ໄດ້ກິນຢູ່. ມີໜ້ອຍນີ້ແຫຼະ ກໍໄດ້ໜ້ອຍເນາະ ຕາມມັນໄດ້ນີ້ແຫຼະ. ຄັນມັນຫຼາຍກໍຄືຊິໄດ້ຫຼາຍກວ່ານີ້ ເພາະວ່າຄືເຮົາເວົ້າແຫຼະ ຝົນໃໝ່ ນ້ຳບໍ່ທັນໄດ້ຂັງ ບໍ່ທັນໄປເປັນບວກເປັນໜອງ ພວກກົບພວກອຶ່ງມັນກໍບໍ່ທັນໄດ້ເດັ່ນຫຼາຍນະ. ມັນກໍຊິມີຮ້ອງຫຼາຍແຕ່ໃນຖ້ຳໃນຫີນເນາະ. ເຮົາກໍຊິເອົາໄດ້ແຕ່ພາກສ່ວນໜຶ່ງນີ້ແຫຼະ ເພາະວ່າພາກສ່ວນໜຶ່ງມັນກໍບໍ່ອອກມາຄືເວົ້າ ມັນຢູ່ໃນ. ມີແຕ່ຊິລໍທີມງານຢູ່ນີ້ເນາະ ຄືຫົວໜ້າໃຫຍ່ກັບພານທອງ ເພິ່ນວ່າໃຫ້ຖ້າຢູ່ນີ້ນະ. ນີ້ ຈຸດທີ່ເຮົາຢູ່ຄືໂບກເຕີຍນີ້ ບາງເທື່ອເພິ່ນກໍຊິມານມາອີກ ພໍໄດ້ຕື່ມກັນ ເກັບເດັກປະສົມນ້ອຍ ເກັບໄປເກັບມາ ບາງເທື່ອກໍຊິຫຼາຍໄປເອງຕົວະ. ນັ່ງລໍຖ້າທີມງານກ່ອນ ລໍຖ້າພານທອງກັບຫົວໜ້າໃຫຍ່ເນາະ ວ່າຈຸດໝາຍເຮົາຄືຈຸດນັດພົບກະຄືໃນໂບກເຕີຍ ເພິ່ນວ່າໃຫ້ລໍຢູ່ນີ້ ກະຊິນັ່ງລໍຖ້າເພິ່ນກ່ອນ ຖືໂອກາດພັກຜ່ອນໄປໃນໂຕເລີຍນະ ເພາະວ່າພວກເຮົາກະຖືວ່າບໍ່ທັນໄດ້ພັກຜ່ອນພໍເຕັມທີ່ເນາະ. ຄືມື້ນີ້ກະໄປເບິດມື້ຄືເຫັນຫັ້ນແຫຼະ ນີ້ກະມານີ້ກະຊິເບິດຄືນນະ ແຕ່ວ່າງານນີ້ຖືວ່າລຸຍເປັນລຸຍນະ ເພາະວ່າມາສາມຄືນແລ້ວກະຍັງບໍ່ທັນໄດ້ໂຊກໝານຫຍັງນະ ເພາະວ່າຄືນນີ້ເປັນຄືນທີສາມເນາະ. ກະພໍໄດ້ຢູ່ໄດ້ກິນຕາມໝາກຫາງຫວັກກະໄດ້ສອງແຕ້ມຄືມື້ນີ້ ກັບແນວອື່ນກະຍັງບໍ່ທັນໄດ້ໝານຫຍັງ ມີແຕ່ວ່າຊິລຸຍເບິດຄືນນະມື້ນີ້. ໂອ້ ຈະໄປເອົາມາຢູ່ໃສລະພານຕ້ອມ ຊິມາໂພະແທ້? ກົບຕົກໂບກ. ໂອ້ ຈະໄປເບິ່ງຫັ້ນບໍ່? ເອີ ຊອຍຂຶ້ນແຕ່ໂບກ. ຈັກໂຕລະ ຊິມາເຕັມກຳ? 10 ປາຍ. ໂອ້ ແຕ່ວ່າສ່ວນຫຼາຍກະມີແຕ່ອັນນ້ອຍ ເພາະວ່າມັນເປັນກົບຜູ້ເນາະ. ແມ່ນ. ກົບແມ່ເຮົາບໍ່ຄ່ອຍໄດ້. ມາ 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 ເອົາໃສ່ຂອງມື້ນີ້. ເອົາ ໄປ ໂອ້ ເຮັດແລ້ວ ທີມງານເຮົາເຮັດອີກແລ້ວ. ໂອ້ ພານຕ້ອມໄປເອົາມາເບິ່ງຫັ້ນນະ. ເອີ ສອງ. ນີ້ໝໍນີ້ ສີ່ ສີ່ ຫົກ ຫົກ ແປດ ແປດ ພໍດີເກົ້າ ເກົ້າໂຕ ໂອ້ ເກືອບ 10 ເນາະ. ໂອ້ ຈະເອົາມານີ້ຖືວ່າຕື່ມກັນ ຖືວ່າຫຼາຍເຕີບນະ. ໄດ້ຢູ່ດອກ 20 ປາຍລວມແລ້ວນີ້. ແມ່ນນະ. ເອົາ ພໍໄດ້ຕື່ມກັນຄືເຮົາເວົ້າຫັ້ນແຫຼະ ຕື່ມໜ້ອຍຕື່ມຫຼາຍ ເກັບໄປເລື້ອຍໆ ເພື່ອກັບເມືອຮອດທັບຊິບໍ່ໄດ້ເພີ່ມຫຼາຍເຕີບບໍ່ເນາະ. ຫົນທາງເຮົາຍັງອີກຍາວໄກເນາະ. ພຸ້ນຫັ້ນເດ ໂອ້ ຄັກແລ້ວ ຄັກແລ້ວ ເລີ່ມຮ້ອງແລ້ວທຸກຄົນນີ້ ນີ້ ກົບເລີ່ມອອກມາຮ້ອງສະໜັ່ນອີກແລ້ວ ເພາະວ່າມັນມິດແສງໄຟເຮົາເນາະ ແລ້ວກະສຽງປາກເຮົາ. ໂອ້ ດຽວຈັກໜ່ອຍຊິລົງໄປເບິ່ງ ເບິ່ງມັນຍັງຢູ່ບໍ່ ຫຼືຈັ່ງໃດ ຊິມາຮ້ອງດີແທ້. ໂອ້ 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 ອອກມາຄືກັນ ເບິ່ງໆ ຊິໄປເອົາໂຄມກ່ອນຊັ້ນບາດນີ້. ນີ້ ກົບໂດດລົງນີ້ອີກແລ້ວ ເບິ່ງຢ່ານີ້ ເບິ່ງ ຊິງົມເບິ່ງອີກກ່ອນ ຍັງຢູ່ຢູ່ບໍ່? ໂອ້ ຍັງຢູ່ຢູ່ ເບິ່ງ ຊິງົມເບິ່ງຄັກໆກ່ອນ ໂອ້ ມັນຫົກນັ້ນຢູ່ນະ. ໂອ້ ໂອ້ ບໍ່ທັນອີກລະ ໄວ້ອີກເວີຍ ຢູ່ໃສລະ? ໂອ້ ເອົາຍາກເວີຍໂຕນີ້. ໂອ້ຍ ໂອ້ຍ ເຮັດນ້ຳຂຸ້ນເບິດລະບາດນີ້. ໂອ້ ນີ້ ນີ້ ທັນແລ້ວ ໄດ້ເພີ່ມອີກແລ້ວໂຕໜຶ່ງ. ໂອ້ ງົມເອົາຈົນເມື່ອຍເພື່ອຊິໄດ້. ເອົາ ເພີ່ມແຕ້ມອີກແລ້ວບາດນີ້. ໂອ້ ທາງລຸ່ມເພິ່ນກໍຮ້ອງສະໜັ່ນຢູ່ນະ. ດຽວເຮົາຊິລົງໄປເບິ່ງເນາະ ເພາະວ່າຫານົກເກັບໄປແຕ້ມໜຶ່ງ ບາງເທື່ອມັນໄດ້ຕື່ມກັນອີກ. ລົງໄປເບິ່ງໂຕຢູ່ລຸ່ມກໍບໍ່ເຫັນເນາະ ເພາະມັນມຸດນ້ຳໄປກ່ອນເນາະ. ແຕ່ວ່າກໍໄດ້ອີກແຕ້ມດຽວ ວ່າຊິໄດ້ເພີ່ມອີກຈັກສອງສາມແຕ້ມ. ໂອ້ ສ່ວນທີມງານເຮົານອນນະ ນອນຖ້າພານທອງກັບຫົວໜ້າໃຫຍ່. ນີ້ຄືພານຕ້ອມເນາະ. ໂອ້ ສ່ວນພານເປົານອນຢູ່ພຸ້ນ. ສ່ວນເຮົາກໍໄດ້ມາແຕ້ມດຽວ. ອ້າວ ເອົາໄປຕື່ມກັບໝູ່ມັນບາດນີ້. ນີ້ ເອົາລົງໄປ ນີ້ ຈັກໜ້ອຍກໍເຕັມຕອງຄືເກົ່າບາດນີ້. ນີ້ກໍປະມານ 30 ປາຍໂຕແລ້ວນະ ຄິດວ່າເນາະ. ເພື່ອຮອດເບິດຄືນນີ້ ກໍຊິໄດ້ຫຼາຍເຕີບຢູ່ດອກ. ທາງນັ້ນຮ້ອງອີກແລ້ວ ທາງນັ້ນ. ໂອ້ ຮ້ອງດີວ່າ ວ່າແຕ່ມິດແສງໄຟ. ວ່າແຕ່ເຮົາປິດໄຟນະ ຮ້ອງສະໜັ່ນເດີກົບແຖວນີ້. ແຕ່ພໍເປີດໄຟແລ້ວກະ ມັນກະມິດສຽງຮ້ອງ ເພາະວ່າມັນຮູ້ວ່າແສງໄຟເຮົາເນາະ ມັນກະເລີຍບໍ່ຮ້ອງນະ. ໂອ້ ຢູ່ລຸ່ມ ໂອ້ ໂຕນັ້ນໃຫຍ່ອີ່ຫຼີ ແຕ່ລົງໄປກໍບໍ່ທັນດອກ ລົງໄປມັນກໍເຂົ້າດູດຫີນກ່ອນເນາະ. ໂອ້ ໂອ້ ແສງໄຟ ຄືຊິແມ່ນແສງໄຟທີມງານເຮົາເນາະ ຍ່າງຂຶ້ນມາແລ້ວນະ ເພາະວ່າເຮົາຢູ່ເທິງ ພວກເພິ່ນກຳລັງຂຶ້ນມາ ເພິ່ນຢູ່ລຸ່ມ. ຄືຊິແມ່ນແສງໄຟພານທອງກັບຫົວໜ້າໃຫຍ່ຫັ້ນແຫຼະ ເພາະວ່າເຮົາກໍລໍເພິ່ນຢູ່ນີ້ກໍປະມານຊົ່ວໂມງກວ່າໆແລ້ວນະ. ເພິ່ນກໍຄືຊິມາຮອດນະ ຄືຊິແມ່ນຂອງເພິ່ນແຫຼະແສງໄຟນະ. ສ່ວນກົບໃນນີ້ກໍຍັງຮ້ອງສະໜັ່ນຢູ່ນະ ຄືເຮົາເວົ້າຫັ້ນ ລົງໄປຍາມໃດກໍບໍ່ທັນມັນເນາະ ມັນໄວນະ ມັນເຂົ້າຖ້ຳຫີນກ່ອນ. ໂອ້ ຝັ່ງນັ້ນກໍຮ້ອງ ຝັ່ງເບື້ອງເທິງນີ້ກໍຮ້ອງນະ ເປັນຈຸດເປັນຈຸດເນາະ. ພີ້ເດີ ຢູ່ພີ້ເດີ. ແສງໄຟທີມງານເຮົາ ອັນນີ້ສອງແສງເນາະ ມາຮອດແລ້ວບາດນີ້. ໂອ້ ນີ້ທີມງານເຮົາມາລະ ໝານຫຼາຍນີ້ ໝານກວ່າໝູ່ເຮົາອີກ ເຕັມຖົງເລີຍນະນີ້ ຄືພານທອງກັບຫົວໜ້າໃຫຍ່ເພິ່ນເອົາມາ ມີແຕ່ກົບລ້ວນໆເລີຍ. ປາໂທ້ ໝານຄັກອີກແລ້ວທີມງານເຮົາ ລວມໆກັນແລ້ວ ທັງຂອງເພິ່ນໝານມາກັບຂອງເຮົາໝານມາ ກະຊິໄດ້ຫຼາຍຄັກນະບາດນີ້ ມີຢູ່ປະມານ 50-60 ພຸ້ນແຫຼະເນາະ. ໃນຫ້ອຍກໍມີບໍ່? ໂອ້ ໃນຫ້ອຍກໍມີ ເພິ່ນວ່າ ເບິ່ງ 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 ງາມໃດ ນີ້ ໂອ້ ກົບທີ່ທີມງານເຮົາໝານມານີ້ ໂຕໃຫຍ່ກໍມີນະ ໂອ້ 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 ບັກເອບໆເລີຍນີ້ ໂຕແມ່ເນາະ ໂອ້ ໃຫຍ່ກວ່າພວກເຮົາໄດ້ຫຼາຍນະ ເພາະວ່າເຮົາໄດ້ສ່ວນຫຼາຍມີແຕ່ໂຕນ້ອຍໆ ໂອ້ ໂອ້ ໃນຖົງນີ້ກໍມີແຕ່ໂຕໃຫຍ່ໆ ນີ້ ນີ້ ໝໍນີ້ກໍເອບອີກ ປາໂທ້ ເອົາ ເຕັມຕອງທີມງານເຮົາ ໂອ້ ໝໍນີ້ສ່ຳເຖົ້າເລີຍນີ້ ນີ້ແຫຼະທີ່ເຂົາເອີ້ນວ່າໝາກກົບເຖົ້າ ກໍຊິປະມານນີ້ເນາະ ໂອ້ ຄວາມໃຫຍ່ ໂອ້ ໂທ້ ຄັກແລ້ວ ຄັກແລ້ວບາດນີ້ ເອົາໃສ່ຂອງແລ້ວນີ້ ຖືວ່າ ໂອ້ ຈົນເຄິ່ງຂອງນະ ໂອ້ ມີແຕ່ໝາກເອບໆເລີຍນີ້ ຢູ່ເທິງນີ້ ຖືວ່າຂອງເຮົານີ້ກໍໃຫຍ່ພໍສົມຄວນນະ ນີ້ກໍຍັງເຄິ່ງເນາະ ໂອ້ ໄດ້ຫຼາຍໂລເຕີບນີ້ ໂອ້ ເຕັມຕອງເລີຍບາດນີ້ ຖືວ່າໝານຫຼາຍເຕີບນະ ແຕ່ກະຍັງບໍ່ພໍສ່ຳນີ້ນະ ເພາະວ່າເຮົາກໍຍັງຊິໄປຫາເຕີມອີກເນາະ ຫາໄປເລື້ອຍໆ ພຸ້ນແຫຼະ ຈົນຮອດກັບທັບພຸ້ນແຫຼະ. ໂອ້ ຫິ້ວຈົນແຂນດາກເລີຍນະທຸກຄົນ ບາດນີ້ ພຸ້ນແຫຼະ ໝູ່ເຮົາຊິເອົາໄປປະໄວ້ຖ້ຳຜີຫຼອກພຸ້ນເນາະ ແລ້ວຊິເລາະຫາໄຕ່ຕານະບາດນີ້ ເພາະວ່າກໍບໍ່ທັນໄດ້ໝານຫຍັງ ມີແຕ່ໝານແຕ່ກົບນີ້ແຫຼະມາຄືນນີ້ ຊິໄປຫາເລາະໄຕ່ຕາເບິ່ງພວກອີເຫັນ ຫຼືວ່າໝາກລັງໜາມ. ໂອ້ ໜັກຄັກເວີຍ ອຶບ ເອົາ ພາຍເອົາກ່ອນ ໄປ ເດີນທາງຕໍ່. ໄດ້ແລ້ວບໍ່? ເອົາຖ່າຍໃກ້ໆເດີ. ໄດ້ແລ້ວບໍ່? ພາຍມານີ້ກໍໄກສົມຄວນແລ້ວນະນີ້ ໂອ້ ໜັກເປັນໜັກເລີຍເນາະ ຖືວ່ານ້ຳໜັກນີ້ປະມານ 20 ໂລໄດ້ນະ ກົບໃນຂອງນີ້ເນາະ. ໂອ້ ເຕັມຕອງເລີຍບາດນີ້ເຮົາ ນີ້ໜັກຄັກໜັກແນ່ນະນີ້ ໂອ້ໂຫ ເຄິ່ງຂອງໃຫຍ່ນະນີ້ ຂອງກໍຂອງໃຫຍ່ເນາະ. ໂອ້ ພາຍມາກໍໄກລະ ບໍ່ໄຫວທຸກຄົນ ຫິ້ວເອົານຳນີ້ ພາຍຫຼາຍກໍເຈັບບາດເນາະ ຄືເຮົາເວົ້າແຫຼະ ນ້ຳໜັກກໍບໍ່ແມ່ນຂອງຂ້ອຍນັ້ນ ຫິ້ວເອົາອັນນີ້. ໂອ້ ແຄ່ນີ້ແຕ່ວ່າຮອດຖ້ຳຜີຫຼອກແລ້ວ ຊິເອົາລົງໄວ້ລຸ່ມນີ້ແຫຼະນີ້. ໂອ້ ຫິ້ວຈົນແຂນຈ່ອງເບິດ. ໃສລະທາງລົງ? ໂອ້ ຮູ້ຢູ່ ນີ້ ຊິເອົາລົງໄວ້ລຸ່ມທຸກຄົນ ຖ້ຳຢູ່ລຸ່ມນີ້ເນາະ. ອຶບ ໂອ້ ມີແຮງແດ່ເດ້ ຮອດໝ່ອງໄວ້ລະ ເອົາລົງໄວ້ນີ້ ແລ້ວເຮົາຊິໄປໄຕ່ຕາຕໍ່ ຫຼົບມາພຸ້ນແຫຼະ ຈັ່ງຊິກັບມາເອົາອີກທີໜຶ່ງ. ອຶບ ນີ້ ໄວ້ນີ້ແຫຼະ ໄວ້ຖ້ຳໂຕນີ້. ອຶບ ອຶບ ເອົາວາງໄວ້ນີ້ແຫຼະ ທີມງານເຮົາລໍຖ້າຢູ່ເທິງ. ກົບກໍເອົາລົງໄວ້ຖ້ຳລຸ່ມແລ້ວນະ ມີແຕ່ວ່າພວກເຮົາຊິຫາເລາະໄຕ່ຕາກ່ອນ ເພາະວ່າຈຸດປະສົງກໍຢາກຫາໄຕ່ຕາ ເພື່ອໝານເພີ່ມເນາະ ຄືອີຫອກອີເຫັນ ຫຼືວ່າໝາກລັງໜາມເດ້. ໂອ້ ທີມງານເຮົາຍ່າງກ່ອນ ໂອ້ ເພິ່ນໄປຮອດໄກເຕີບແລ້ວນະ. ນີ້ໝານເພີ່ມອີກແລ້ວນະນີ້. ໂອ້ ບາງຫັ້ນເຮົາເອົາລົງໄປໄວ້ຖ້ຳເນາະ ຂອງກົບ ແຕ່ວ່າທີມງານເຮົາຍ່າງກ່ອນນະ ເພິ່ນງົມຖ້າ. ໂອ້ ຊິເອົາລົງໄປໄວ້ນຳກັນນະ. ຮະ ໝານອີກແລ້ວບໍ່? ໂອ້ ມາ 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 ທີມງານເຮົາໝານເພີ່ມເລີຍ. ໂອ້ ຢູ່ລານເທິງນີ້ກະມີຫຼາຍເນາະ. ເອົາໃສ່ ອຶບ ເອົາ ໄດ້ມາເພີ່ມອີກແລ້ວໂຕໜຶ່ງ. ໂອ້ ເກັບແຕ້ມໄປເທື່ອເລັກເທື່ອນ້ອຍນີ້ ຫ້ວຍ ມັນກະຊິຫຼາຍໄປເລື້ອຍໆເດ້ນີ້ ເພື່ອສອດແຈ້ງນີ້ ຄືຊິໄດ້ສອດແຈ້ງນີ້ແຫຼະ ທີມງານເຮົາມື້ນີ້. ຕອນນີ້ກໍເດິກແລ້ວນະ ປະມານ 4 ທຸ່ມ 5 ທຸ່ມນະ. ອ້າວ ລົງໄປອີກລະບາດສອງ ບາງຫັ້ນກໍລົງໄປເອົາຂອງກົບລົງໄປໄວ້ເນາະ. ທ່ຽວນີ້ລົງໄປກໍເອົາກົບໄປໄວ້ຄືເກົ່າ ກົບໃນຖົງຢາງນີ້ແຫຼະ. ແລ້ວເຮົາຊິເອົາຖົງຢາງມາເພີ່ມອີກນະ. ນີ້ ນີ້ ມາຮອດໝູ່ລະບາດນີ້. ອຶບ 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 ເອົາລົງໄປ ນີ້ ໂອ້ ນີ້ ໄດ້ແຕ້ມໃຫຍ່ລະ ໝາກເບະອີກລະ. ໂອ້ ຄັກນະ. ໂອ້ ໂຕນີ້ແຮງເອບຄັກເນາະ. ໂອ້ ໂອ້ ເອົ້າ ເອົ້າ ນີ້ ໄດ້ມາປະມານ 10 ປາຍໂຕໜ້ອຍໆນະ ນີ້ເບິ່ງຫັ້ນ ລົງຂຶ້ນໄປຄາວດຽວເນາະ. ເອົາ ພໍດີເບິດບາດນີ້ ມ້ຽນກົບມ້ຽນຫຍັງກະເລາະໄຕ່ຕາຕໍ່ບາດນີ້. ຄືໄຕ່ຕານີ້ກະແບ່ງອອກໄປສອງທີມຄືເກົ່າເນາະ ຄືເຮົາກະຊິໄປກັບພານທອງ ແລ້ວກະພານເປົານະ ສ່ວນຫົວໜ້າໃຫຍ່ກັບພານຕ້ອມກະແຍກໄປອີກທາງໜຶ່ງເນາະ. ມາແລ້ວກະກັບມາພໍ້ກັນຢູ່ຈຸດເກົ່າອີກແຫຼະ ຄືນີ້ແຫຼະ ຢູ່ຫຼັງຖ້ຳຜີດອກນະ. ໂອ້ ເລາະຮອບເບິດທີບ ໂອ້ ກໍຍັງບໍ່ພໍ້ຫຍັງນະ. ເຮົາເລາະພຸ້ນ ຍ່າງມາໄກລະ ປະມານ 5-6 ກິໂລແມັດນະ ກໍຖືວ່າກໍຍັງບໍ່ພໍ້ຫຍັງເນາະ ກໍບໍ່ທັນໄດ້ໝານຫຍັງ. ແຕ່ວ່າເຮົາກໍມາພໍ້ທີມງານເຮົາຫັ້ນແຫຼະ ຄືຫົວໜ້າໃຫຍ່ກັບພານຕ້ອມນະ ມາພໍ້ກັນຄົບກັນເບິດລະ. ມີແຕ່ຊິພັກຜ່ອນກ່ອນ ແລ້ວຊິເລາະໄຕ່ຕາກັບນະບາດນີ້. ຫິວນອນກໍພໍຫິວນອນເນາະ ໂອ້ ເມື່ອຍຄັກລະບາດນີ້. ພັກຜ່ອນຈັກເລັກຈັກນ້ອຍກໍຊິອອກເດີນທາງຕໍ່ບາດນີ້. ຄືເຮົາກໍຊິໄປກັນສາມຄົນຄືເກົ່າພຸ້ນ ກັບໄປທາງຖ້ຳຜີຫຼອກເນາະ ໝ່ອງທີ່ເຮົາເອົາກົບໄວ້ພຸ້ນແຫຼະ. ບາງເທື່ອກໍອາດຈະໄປນອນພັກຜ່ອນຢູ່ຫັ້ນນະ ບາງເທື່ອຕອນແຈ້ງຈັ່ງຊິກັບເມືອຖຽງນານ້ອຍເນາະ. ສ່ວນພານຕ້ອມກັບຫົວໜ້າໃຫຍ່ເພິ່ນກໍຊິແຍກໄປອີກທາງໜຶ່ງ ເພິ່ນກໍຊິລັດເມືອຖຽງນານ້ອຍເລີຍນະ ໄປພໍ້ກັນຢູ່ຖຽງນານ້ອຍພຸ້ນ ບືນເຊົ້າອີກທີໜຶ່ງເນາະ. ໄປລຸ້ນກັນຕໍ່ທຸກຄົນເອີຍ ວ່າພວກເຮົາຊິໝານຢູ່ບໍ່. ໂອ້ ມາຮອດລານຕາເວັນນະ ໂອ້ ກົບກໍຮ້ອງສະໜັ່ນເລີຍນະ ເບື້ອງຫ້ອງເນາະ ແຕ່ກໍລົງໄປເອົາກໍບໍ່ໄດ້ຄືເກົ່າ ເພາະວ່າມັນເປັນປ່າຮົກນະ ໃນຫ້ອງນ້ຳ ເພາະວ່າເຮົາເປີດໂຄມເປີດໄຟໃສ່ແລ້ວກໍມັນກໍໂດດລົງນ້ຳເນາະ ຖືວ່າບໍ່ໄດ້ມັນຊ້ຳ. ນັ້ນແຫຼະ ເຮົາກໍໃກ້ຊິຮອດຖ້ຳຜີຫຼອກແລ້ວເນາະ ຫຼືວ່າຈຸດທີ່ເຮົາວ່າຊິໄປພັກຫັ້ນແຫຼະ ໝ່ອງເຮົາໄວ້ກົບ. ໂອ້ ເມື່ອຍຄັກມື້ນີ້ ຍັງບໍ່ທັນໄດ້ນອນນະນີ້ ນີ້ກໍປະມານໃກ້ຊິຕີ 3 ນະ. ໂອ້ ທີມງານເຮົາກໍລຸຍເປັນລຸຍເນາະ ແຕ່ກໍຍັງບໍ່ໝານເທື່ອນະ. ເຮົາກໍມາຮອດຖ້ຳຜີຫຼອກລະ ໂອ້ ເມື່ອຍຄັກທຸກຄົນເອີຍ ເພື່ອຊິມາຮອດ ໂອ້ ນີ້ກໍເກືອບຕີ 4 ແລ້ວນະ. ມີແຕ່ວ່າຊິນອນພັກຜ່ອນຢູ່ນີ້ແຫຼະເນາະ ບືນເຊົ້າຈັ່ງຊິເດີນທາງກັບທັບ ຫຼືວ່າກັບຖຽງນານ້ອຍຫາທີມງານນະ ເພາະວ່ານີ້ໄປຕໍ່ບໍ່ໄຫວລະ ງ່ວງນອນແຮງອີ່ຫຼີ ໄປຈົນສຸດໂຍດເນາະ. ກໍຖືວ່າບໍ່ໝານນະ ສຳລັບເລາະໄຕ່ຕາກໍດີ ກໍບໍ່ໄດ້ໝານຫຍັງ ບໍ່ໄດ້ພໍ້ຫຍັງ ໄປເມື່ອຍຊື່ໆ ພັກຜ່ອນກ່ອນບາດນີ້ ບືນເຊົ້າພຸ້ນແຫຼະຈັ່ງວ່າກັນໃໝ່. ສະບາຍດີຕອນເຊົ້າອີກທີໜຶ່ງທຸກຄົນ ຄືເຊົ້າວັນໃໝ່ແລ້ວເນາະ. ໂອ້ ພັກຜ່ອນຍັງບໍ່ທັນຄັກປານໃດນະ ໄດ້ມານອນຍັງບໍ່ທັນອີ່ມຊ້ຳທຸກຄົນ ເພາະວ່ານອນບໍ່ເກີນ 3 ຊົ່ວໂມງເນາະ. ເຮົາກໍຕື່ນກັບເມືອທັບພຸ້ນແຫຼະບາດນີ້ ເມືອຫາທີມງານ ຄືຢູ່ຖຽງນານ້ອຍພຸ້ນເນາະ. ບາດນີ້ຫົວໜ້າໃຫຍ່ກັບພານຕ້ອມຄືຊິຮອດແຕ່ຄືນນີ້ພຸ້ນແຫຼະເນາະ ເພາະວ່າເພິ່ນເມືອກ່ອນແຕ່ຄືນນີ້. ສ່ວນພວກເຮົາກຳລັງເດີນທາງກັບນະ ເພາະວ່າພານທອງກັບບ່າວເປົາຍ່າງກ່ອນເນາະ ເຮົາຍ່າງຕາມຫຼັງອີກແລ້ວ. ໂອ້ ເພື່ອຊິລຸກໄດ້ ງ່ວງນອນແຮງ. ເຮົາກໍໃກ້ຮອດທັບແລ້ວນະ ແຕ່ວ່າເຈ້ກົບມານີ້ກໍຫຼາຍກິໂລແລ້ວເນາະ. ໂອ້ ກໍໜັກສົມຄວນນະກົບນີ້ກໍດີ ວ່າເບິ່ງຫັ້ນນີ້ ປ່ຽນກັນເຈ້ນະກັບພານເປົາ ນ້ຳໜັກກົບນີ້ກໍປະມານໄດ້ນະ 20 ໂລເນາະ ຄັນບໍ່ 20 ປາຍພຸ້ນແຫຼະ ແຕ່ວ່າໜັກເຕັມຕອງເຕີບ ທັງງ່ວງນອນນະ ທັງເພຍແດ່. ໂອ້ ນີ້ຮ້ອງສະໜັ່ນຢູ່ທາງຫຼັງນີ້. ເຈ້ມາໄກແລ້ວກໍຍັງບໍ່ທັນຮອດນະ. ໂອ້ ນັ່ງພັກຜ່ອນກ່ອນ ປວດເບິດສັນຫຼັງເນາະ ເຈັບເບິດບ່ານີ້ ແຕ່ວ່າກໍໜັກພໍສົມຄວນແຫຼະ ຄືເວົ້າແຫຼະກົບເຮົາ ແຕ່ກໍຍັງອີກບໍ່ໄກດອກ ຍັງອີກບໍ່ເກີນກິໂລໜຶ່ງກໍຮອດນະ. ເພາະວ່າເຮົາເຈ້ມານີ້ກະປະມານເກືອບ 2 ຊົ່ວໂມງແລ້ວເນາະ ບໍ່ໄດ້ມາແຕ່ທາງຖ້ຳຜີຫຼອກ. ຕອນນີ້ກະສວຍແລ້ວນະ ໃກ້ຊິ 8 ໂມງແລ້ວ. ໂອ້ ຫິວເຂົ້າກໍບໍ່ຫິວເຂົ້າແລ້ວບາດນີ້ ຈັກງ່ວງນອນຈັກຫິວເຂົ້າ. ເອົາ ສ່ວນທີມງານເຮົາຍ່າງກ່ອນພຸ້ນ ຂຶ້ນໄປເທິງຫຼັງນູ້ນແລ້ວເນາະ. ຕອນນີ້ເພິ່ນກໍໃກ້ຊິຮອດທັບແລ້ວແຫຼະ ຄືພານເປົາກັບພານທອງ. ພານທອງແຄ່ແນ່ເພິ່ນຂາຍາວແດ່ເນາະ ເພິ່ນຊ່ວງຍາວເດ້ ເພິ່ນໂຍບພຸ້ນ ບັບໆໆ ຄາວດຽວດອກເພິ່ນ. ເຮົາຊ່ວງສັ້ນນີ້ ຫ້ວຍ ຍ່າງເພື່ອຊິຮອດ ບໍ່ແມ່ນຂອງຂ້ອຍເດ້ນີ້ ທົກຂາຊິບໍ່ອອກນະ ປວດເບິດຂາໂຕຍ ຄືນນີ້ກໍຍ່າງເບິດຄືນເນາະ. ວ່າມາຮອດທີມງານເຮົາແລ້ວບາດນີ້ ມາຮອດທັບແລ້ວ. ໂອ້ຍ ຈົນຫຼັງຄົດຫຼັງກົງ ພານໃຫຍ່ເອີຍ ເຕັມຕອງອີກແລ້ວຂ້ອຍ ຍ່າງຈົນຊິບໍ່ອອກຮອຍແລ້ວນີ້. ໂອ້ ພໍ່ໃຫຍ່ຈ້ອຍ ນັ່ງເຮັດຈະໂຄຢູ່. ເອົາບໍ່ກົບ? ຮະ? ເອົາບໍ່ກົບ? ເອົາ. ວ້າຍ ນີ້ເດ້ ເອົາມາຝາກເດ້ ເຕັມຫຼັງຢູ່ນີ້. ໂອ້ ເພິ່ນວ່າ ໂອ້ຍ ພໍ່ໃຫຍ່ຈ້ອຍ ພໍໄດ້ຢູ່ໄດ້ກິນຢູ່. ບໍ່ພໍບໍ່ໂຕອັນອີເບີ? ໂອ້ຍ ໄປເບິດຄືນບໍ່ພໍ ອີເຫັນກໍຍັງບໍ່ພໍ ຍ່າງຈົນຂາລ້າເລີຍນີ້. ມັນບໍ່ຄິວແລ້ວຊະ. ໂອ້ ແຕ່ຄືນນີ້ຝັນມ່ວນຢູ່ໃດ໋ ຝັນມ່ວນຢູ່ໃດ໋ຄືນນີ້. ບໍ່? ໂອ້ ຝັນເຫັນຜູ້ສາວໂຄດງາມເລີຍ. ໂອ້ຍ ເບິດເທົ່ານັ້ນ ວ່າແຕ່ເກີດມາບໍ່ທັນເຄີຍເຫັນຝັນໃຜເຫັນງາມຈັກເທື່ອ. ນັ້ນ ໄປນອນໝ່ອງນັ້ນ ຄືວ່າຝັນດີຂະໜາດ. ໄດ້ບໍ່ 50 ນະ? ໄດ້ຢູ່ 40-50. ມາຮອດທັບຮຽບຮ້ອຍເບິດລະທຸກຄົນເອີຍ ຄືທີມງານເຮົາມາເບິດລະນະ ຄືຫົວໜ້າໃຫຍ່ກັບພານຕ້ອມກໍມາແລ້ວເນາະ ເພິ່ນມາຮອດແຕ່ຄືນນີ້ ກໍຍັງບໍ່ທັນໄດ້ໝານຫຍັງ ທີມງານເຮົາໄປຄືນນີ້ກໍເບິດຄືນນະ ເພາະວ່າສ່ວນພານໃຫຍ່ກັບພານລຸງ ຄືພານແອເນາະ ເພິ່ນກໍພັກຜ່ອນ ແຕ່ວ່າມື້ນີ້ທີມງານເຮົາກໍອອກລ່າຄືເກົ່າ ໄປລ່າແມງກາກເດ້ເນາະ ເພາະວ່າຝົນຕົກແຮງຄືວານນີ້ແຫຼະ ມື້ນີ້ກໍຊິຈັດເຕັມຄືເກົ່າຕາມເຄີຍ ກິນເຂົ້າກິນນ້ຳກ່ອນ ແລ້ວກໍຈັ່ງຊິອອກໄປ. ນີ້ ຜົນງານຂອງໝູ່ເຮົາຄືນນີ້ນະ ຄືໝູ່ເຮົາໄປກັນຄືນນີ້ເນາະ ໄປໄຕ່ຕາຈັບກົບນີ້ແຫຼະ ໄດ້ປະມານ 80 ກວ່າໂຕນະ ຫຼື 80 ປາຍເນາະ. ໂອ້ ໝາກເບບກໍມີນະນີ້ ຖືວ່າພວກເຮົາໝານເຕັມຕອງນະ ສຳລັບຄືນນີ້ ບໍ່ໄດ້ຢູ່ໄດ້ກິນ ສົມມາພາຄວນເຕີບ ສົມມາໄປເບິດຄືນນະ. ຫົວໜ້າໃຫຍ່ເພິ່ນກຳລັງຄຽດຂອບຂອງຢູ່ເນາະ. ມາຮອດທັບບໍ່ທັນໄດ້ພັກຜ່ອນພໍເທົ່າໃດຊ້ຳນະ ທີມງານເຮົາວ່າອອກອີກແລ້ວເນາະ ຄືໄປຂົ້ວແມງກາຄືເກົ່າຫັ້ນແຫຼະ. ໂອ້ ແມ່ທັບກຸ້ງນີ້ກະຍັງບໍ່ທັນໄດ້ນັ່ງພໍ 10 ນາທີຊ້ຳນະນີ້ ຈະໄດ້ເດີນສາຍອີກລະ ຈະໄດ້ລຸຍເປັນລຸຍເນາະ ເພາະວ່າຊ່ວງນີ້ງານລຸຍນະ ເທື່ອມື້ອື່ນກັບບ້ານເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ນະ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບນັ້ນແຫຼະ. ແຕ່ວ່າສຸດທ້າຍທ້າຍສຸດກະເຊັ່ນເກົ່າເຊັ່ນເຄີຍ ຢ່າລືມກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງຄົນຫາກິນນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.